ຫງຽນຊວນເຊິນ, ຫງຽນໄຮຫຼອງ ແລ້ວກະຟາມຢາຫຶງ. ຖືວ່າສົ່ງສີ່ຜູ້ຫຼິ້ນລົງມາເລີຍ ທາງດ້ານຂອງທີມຊາດຫວຽດນາມ ປ່ຽນລວດດຽວສີ່ຄົນ. ໂອ້ ເຮົາຈະໄດ້ເຫັນແລ້ວພິດສົງຂອງຫງຽນຊວນເຊິນວ່າຈະເປັນແນວໃດ ວ່າລົງມາ. ເອົາ ກັບມາວ່າກັນຕໍ່ທ່ານຜູ້ຊົມ. ກວາງວິນແທງມາຊວນເຊິນ, ຊວນເຊິນໄຫຼມາ ເອົາລະ ເຂົ້າມາໃນບໍລິເວນກອບເຂດໂທດແລ້ວປາດເຂົ້າມາ ພະຍາຍາມຈະພໍ້ວ່າຖືກມືຜູ້ຕັດສິນ. ໂອ້ ຊີ້ໃຫ້ເປັນຈຸດໂທດໃຫ້ກັບທີມຊາດຫວຽດນາມທ່ານຜູ້ຊົມ. ໂອ້ ຖືວ່າບານໄປຖືກມືຂອງຜູ້ຫຼິ້ນທີມຊາດລາວ. ການຖືກແຂນ ແຕ່ວ່າການຈ່າຍຫຼຸດມາແລ້ວ ຈະເປີດຮັບກັບຂຶ້ນມາ. ໂອ້ ແຕ່ວ່າຕ້ອງເບິ່ງວ່າການເປີດຮັບກັບຂຶ້ນມານີ້ຖືກບໍ່ເນາະ. ແຕ່ວ່າຈັງຫວະໂດດກວດເຂົ້າໄປນີ້ ຜູ້ຫຼິ້ນຂອງຫວຽດນາມຟ້ອງກັນເປັນແຖວເລີຍວ່າບານຖືກມື. ໂອ້ໂຫ ເບິ່ງມຸມນີ້ກະຖືກເນາະ ແຕ່ວ່າທາງເບື້ອງຂອງຫວຽດນາມບອກວ່າຖືກເອິກ ບໍລິເວນເອິກ. ເອົາ ຕອນນີ້ທີມຊາດລາວກໍມາວ່າເສຍຈຸດໂທດ. ໂອ້ໂຫ ໂອ້ ຖືວ່າ ແລ້ວກໍເປັນທັງຫງຽນຊວນເຊິນເນາະ ທີ່ຈະຮັບໜ້າທີ່ສັງຫານ. ມາເບິ່ງລູກຈຸດໂທດຂອງທີມຊາດຫວຽດນາມທ່ານຜູ້ຊົມ. ຕ້ອງຝາກຄວາມຫວັງໃຫ້ກັບອະນຸລັກ ວີລະພົນ ຊ່ວຍເຊບບໍ່ໃຫ້ທີມເສຍປະຕູ. ຜູ້ຕັດສິນໃຫ້ສັນຍານແລ້ວ ຫງຽນຊວນເຊິນຍິງ ໂອ້ ໄປຖືກທາງ ແຕ່ວ່າໄປບໍ່ເຖິງທາງດ້ານຂອງອະນຸລັກ ວີລະພົນ. ຕອນນີ້ທີມຊາດຫວຽດນາມອອກນຳທີມຊາດລາວ 1 ປະຕູຕໍ່ 0 ຈາກລູກຈຸດໂທດຂອງຫງຽນຊວນເຊິນ. ໂອ້ ຖືວ່າຍິງແຮງເນາະ ເຂົ້າມຸມຂວາຂອງອະນຸລັກ ແຕ່ວ່າຍິງໄດ້ແຮງອີ່ຫຼີ ຍິງຄົມອີ່ຫຼີ ຫງຽນຊວນເຊິນ ຖືວ່າບຽດເຂົ້າເສົາເຂົ້າໄປ. ສີໜ້າສີຕານີ້ແນມໄປແລ້ວເນາະ ເອົາຈຸດນັ້ນລະ ບໍ່ມີການຫຼອກເລີຍ. ເບິ່ງມຸມນີ້ຊິເຫັນວ່າຍິງດີສ່ຳໃດເນາະ. ຈັງຫວະບານຄືມັນຈະໂຄ້ງໜີມືອະນຸລັກ. ອັນນີ້ ຕອນນີ້ທາງທີມຊາດຫວຽດນາມຂຶ້ນນຳແລ້ວເນາະ 1 ປະຕູຕໍ່ 0 ຈາກນີ້ ເອົາບານລົງໄດ້ ໄຫຼອອກມາທາງຝັ່ງຂວາ ຈຽງຕຽນແອງ ເປີດໂຄ້ງໆເຂົ້າມາໜ້າປະຕູ ທຸບມາຈັງຫວະນີ້ ໂອ້ ຈັງຫວະຕີລັງກາຍິງ ໂອ້ ເປັນປະຕູສວຍງາມ. ຕອນນີ້ທີມຊາດຫວຽດນາມໜີຫ່າງອອກໄປເປັນ 2 ປະຕູຕໍ່ 0 ຈາກຟາມຕວນໄຮ. ຈັງຫວະນີ້ການອອກໄປທຸບບານບໍ່ຂາດຂອງອະນຸລັກເນາະ ຖືວ່າບານພະຍາຍາມໄປຄຸບຕໍ່ຈັງຫວະສອງ ແຕ່ສຸດທ້າຍຖືກຕີລັງກາຍິງສວນກັບຄືນມາ. ແຕ່ວ່າການຍິງສຸດທ້າຍກໍຖືວ່າເຮັດໄດ້ດີເນາະ ທິດທາງບານຊື່ປະຕູ ເຮັດໃຫ້ເຂົ້າປະຕູໄປ. ຕອນນີ້ທີມຊາດ ເນື່ອງຈາກວ່າການວາງເຂົ້າມາ ພະຍາຍາມອອກມາທຸບແລ້ວເນາະ ແຕ່ວ່າບານບໍ່ຫ່າງໂຕ ພະຍາຍາມທີ່ຈະອອກໄປບລັອກຕໍ່ຈັງຫວະທີສອງ ແຕ່ວ່າຖືກໂດດຕີລັງກາຍິງສວນກັບຄືນມາແລ້ວ. ລອບຈົບສວຍງາມເນາະ ລຳຕົ້ນໃຫ້ ຖືວ່າເປັນອີກໜຶ່ງປະຕູທີ່ວ່າສວຍງາມ. ຕອນນີ້ກໍຖືວ່າ 2 ປະຕູຕໍ່ 0 ແລ້ວ ທາງດ້ານຂອງທີມຊາດຫວຽດນາມອອກນຳທີມຊາດລາວຂອງພວກເຮົາ ກໍຖືວ່າໄດ້